ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະ ກໍສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນນະ. ເມື່ອຕອນສວຍວັນທີ 28 ນະ ທີ່ຜ່ານມາເນາະ ທ່ານ ທອງລຸນ ນະ ປະທານປະເທດແຫ່ງ ສປປ ລາວ ໄດ້ເດີນທາງໄປທີ່ປະເທດຫວຽດນາມເນາະ ເພື່ອໄປເປີດການນຳໃຊ້ທ່າເຮືອຢ່າງເປັນທາງການເນາະ, ຊຶ່ງນັ້ນກໍໝາຍຄວາມວ່າທາງ ສປປ ລາວ ໄດ້ມີທ່າເຮືອເປັນຂອງຕົວເອງເປັນທີ່ຮຽບຮ້ອຍແລ້ວເນາະ. ເຂົາບອກວ່າຫວຽດນາມລາວເຮົາເປັນອ້າຍນ້ອງກັນນະ, ເຮົາຈະບໍ່ຖິ້ມກັນ. ແນວນີ້ຄືຄຳເວົ້າຂອງທ່ານ ເຫຼືອງເກືອງ ກຳມະການກົມການເມືອງພັກຄອມມິວນິດ ປະທານປະເທດນະ ສສ ຫວຽດນາມ. ຂ້ອຍມີຄລິບວິດີໂອມາໃຫ້ພວກເຈົ້າເບິ່ງນະ, ໄປເບິ່ງຄລິບວິດີໂອກັນ. ໃນຕອນບ່າຍຂອງວັນທີ 28 ເມສາ 2025 ໄດ້ມີພິທີເປີດນຳໃຊ້ທ່າທຽບເຮືອເລກ 3 ທ່າເຮືອສາກົນລາວຫວຽດນາມ ວຸ່ງອ່າງ ຢ່າງເປັນທາງການ, ເຊິ່ງຕັ້ງຢູ່ເມືອງກີແອງ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ. ທ່ານຜູ້ຊົມ, ການເປີດນຳໃຊ້ຢ່າງເປັນທາງການທ່າທຽບເຮືອເລກ 3 ທ່າເຮືອສາກົນລາວຫວຽດນາມ ເປັນສັນຍະລັກທາງປະຫວັດສາດໃນການຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມໃນໄລຍະໃໝ່, ເຊິ່ງທ່າເຮືອສາກົນລາວຫວຽດນາມເປັນໂຄງການຮ່ວມມືຍຸດທະສາດ ທີ່ຈະປະກອບສ່ວນເຮັດໃຫ້ຄວາມມຸ່ງຫວັງອັນແຮງກ້າຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການບັນລຸຍຸດທະສາດຫັນປະເທດທີ່ບໍ່ມີຊາຍແດນຕິດກັບທະເລ ໄປສູ່ການເປັນປະເທດເຊື່ອມໂຍງ ເຊື່ອມຈອດໃນພາກພື້ນໃຫ້ປາກົດຜົນເປັນຈິງ. ເປັນກຽດຢ່າງສູງເຂົ້າຮ່ວມພິທີທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຄັ້ງນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ເຫຼືອງເກືອງ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີການນຳພັກລັດຂັ້ນສູງ, ຄະນະນຳກະຊວງປ້ອງກັນປະເທດລາວຫວຽດນາມ, ລັດວິສາຫະກິດລາວເອເຊຍໂທລະຄົມ, ບໍລິສັດຫຸ້ນສ່ວນທ່າເຮືອສາກົນລາວຫວຽດນາມ, ບັນດາບໍລິສັດຂອງສອງກອງທັບ, ຕາງໜ້າຈາກບັນດາກະຊວງ, ກົມ, ກອງ, ການນຳແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ, ການນຳແຂວງຊຽງຂວາງ, ແຂວງສະຫວັນນະເຂດ, ແຂວງບໍລິຄຳໄຊ, ແຂວງຄຳມ່ວນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ນັກສຶກສາລາວທີ່ກຳລັງສຶກສາຢູ່ສາທາລະນະລັດສັງຄົມນິຍົມຫວຽດນາມເຂົ້າຮ່ວມ. ແລະ ເຂົາຍັງບອກອີກວ່າສາຍສຳພັນລາວຫວຽດນັ້ນໝັ້ນຍືນ ເພິ່ນວ່າ. ຄວາມເປັນຈິງແລ້ວນະ ທ່າເຮືອນີ້ນະ ມັນມີມາຫຼາຍປີແລ້ວນະ, ມັນບໍ່ໄດ້ເພິ່ງມີນະ. ເມື່ອກ່ອນນັ້ນນະ ທາງປະເທດລາວນັ້ນຖືຫຸ້ນພຽງແຕ່ 20 ເປີເຊັນນະ, ຫວຽດນາມນັ້ນຖື 80 ເປີເຊັນນະ. ຕໍ່ມາຫັ້ນ ເມື່ອ 5 ປີທີ່ແລ້ວນະ ເຂົາກໍເລີຍມາປັບປ່ຽນນະ, ລາວນັ້ນຖືຫຸ້ນຢູ່ທີ່ 60 ເປີເຊັນນະ, ແລ້ວກະຫວຽດນາມນັ້ນຖືຢູ່ທີ່ 40 ເປີເຊັນນະ, ແລ້ວກະເພິ່ງມາເປີດເປັນທາງການນະ. ເມື່ອກ່ອນຫັ້ນປິດເປັນຄວາມລັບ, ຢ້ານຄົນອື່ນເຂົາຮູ້ນະ ວ່າປະເທດລາວນັ້ນມີທ່າເຮືອເປັນຂອງຕົວເອງນະ, ຢ້ານປະຊາຊົນຮູ້ນະ. ເພາະວ່າຫຼາຍເທື່ອຫຼາຍຄາວເນາະ ທີ່ເຂົາຈະມັກອ້າງວ່າປະເທດລາວຫັ້ນບໍ່ຈະເລີນ ຍ້ອນວ່າປະເທດລາວນັ້ນບໍ່ມີທະເລສົ່ງອອກຄືປະເທດໄທ ເຂົາວ່າຊັ້ນລະນະ. ແຕ່ຄວາມເປັນຈິງຫັ້ນນະ ປະເທດລາວເຂົາກໍມີທ່າເຮືອຢູ່ ກໍຄືຢູ່ປະເທດຫວຽດນາມນັ້ນແຫຼະນະ. ຫຼັງຈາກທີ່ຫຼົບซ่ອນປິດມາດົນແລ້ວ ເຂົາກໍເປີດມາຢ່າງເປັນທາງການນະ, ກໍຄືນັ້ນແຫຼະ ມື້ວັນທີ 28 ທີ່ຜ່ານມານະ ວ່າເປີດໃຫ້ສັງຄົມຮັບຮູ້, ເປີດໃຫ້ຄົນໃນປະເທດຮັບຮູ້ນະ ວ່າປະເທດລາວກໍມີທ່າເຮືອເປັນຂອງຕົວເອງນະ. ຊຶ່ງທ່າເຮືອນີ້ເປີດມານຳໃຊ້ມາກໍຫຼາຍປີເນາະ, ເຂົາໃຊ້ຂົນສົ່ງພວກລົດຫຼູຕ່າງໆນະ ທີ່ຂາຍຢູ່ໃນ ສປປ ລາວຫັ້ນນະ ທີ່ນຳເຂົ້າຈາກຕ່າງປະເທດ. ອັນໃດທີ່ນຳເຂົ້າຈາກຕ່າງປະເທດ ເຂົາຂົນມາຈາກນີ້ລະນະ, ຍົກເວັ້ນເຄື່ອງໃຊ້ສອຍຄົວເຮືອນ, ອັນນັ້ນຮູ້ຢູ່ແລ້ວວ່າເຂົານຳເຂົ້າມາຈາກປະເທດເພື່ອນບ້ານ ກໍຄືທາງຝັ່ງໄທນະ. ສ່ວນຂອງທີ່ເປັນຊິ້ນໃຫຍ່ລາຄາແພງທີ່ນຳເຂົ້າມາຈາກປະເທດຢູໂຣບນະ, ເວົ້າງ່າຍໆເລີຍນະ, ກໍຄືນຳໃຊ້ທ່າເຮືອນີ້ແຫຼະນະ ເປັນທີ່ຂົນສົ່ງນຳລຽງເຂົ້າມານະປະເທດລາວນະ, ກໍຄືມາຈອດທີ່ປະເທດຫວຽດນາມ ແລ້ວກໍຜ່ານເຂົ້າມາປະເທດລາວນັ້ນແຫຼະນະ, ມາຮອດປະເທດລາວ. ພວກລົດຫຼູ ຟໍຈູເນີ ອີ່ຫຍັງທີ່ ເປັນຂອງຕົບແຕ່ງທີ່ນຳເຂົ້າມາຈາກຕ່າງປະເທດ ກໍຄືຜ່ານທ່າເຮືອນີ້ເບິດນະ. ເມື່ອກ່ອນຄົນລາວຈະມັກວ່າ ວ່າປະເທດລາວບໍ່ຈະເລີນນະ ເພາະວ່າບໍ່ມີທ່າເຮືອຂົນສົ່ງນະ ຄືມັນບໍ່ຈະເລີນຫັ້ນນະ ເພາະວ່າເຂົາບໍ່ພັດທະນາ. ໄອ້ທີ່ທ່າເຮືອເຂົາມີມາດົນແລ້ວນະ. ຍັງມີການແຊະຫາເລື່ອງເພື່ອນບ້ານອີກວ່າ ປະເທດໄທນັ້ນເຂົາມີການພັດທະນາ ເພາະມີທ່າເຮືອພັດທະນາມາເປັນ 100 ປີນະ. ເຂົາພັດທະນາບໍ່ຢຸດຢັ້ງນະ ແຕ່ວ່າເຂົາພັດທະນາດ້ວຍການທີ່ແບ່ງກັນ. ແບ່ງຫຍັງ? ແບ່ງຄືໜ້າທີ່ຂອງແຕ່ລະຝ່າຍເຂົາເຮັດຫັ້ນທົ່ວເຖິງກັນນະ. ໜ້າທີ່ຂອງລັດຖະບານເຂົາກໍຮູ້ຢູ່ວ່າໜ້າທີ່ເຮັດຈັ່ງໃດໃຫ້ສະພາບຊີວິດຂອງປະຊາຊົນນັ້ນດີຂຶ້ນນະ. ໜ້າທີ່ຂອງ ສສ ແຕ່ລະຢ່າງ ແຕ່ລະຄົນເຂົາກໍມີເບິດນະ. ຄືເຂົາບໍ່ເນັ້ນຊົມເຊີຍນະ ເຂົາບໍ່ເນັ້ນຊົມເຊີຍໃດນະ. ຜິດກໍວ່າໄປຕາມຄວາມຜິດ ແລະ ເຂົາກໍມີຫຼາຍພັກຫຼາຍພວກ ຊຶ່ງເອົາໄວ້ໂຕ້ແຍ້ງກັນນະ ວ່າອັນໃດທີ່ມີຄົນເຮັດຜິດນະ ເຂົາກໍມີຄົນຂໍ້ຂັດແຍ່ງຂຶ້ນມານະ. ສ່ວນປະເທດລາວນັ້ນມັນມີແຕ່ພັກດຽວນະ ກໍຄືພັກຂອງຄອມມິວນິດນີ້ແຫຼະນະ. ມັນຈຶ່ງເຮັດໃຫ້ບໍ່ມີການໂຕ້ແຍ້ງນະ. ຖ້າເກີດໃຜຈະໂຕ້ແຍ້ງ ຫຼື ອອກຄວາມຄິດເຫັນຢ່າງອື່ນນະ ກໍຄືຖືກພຸ້ນແຫຼະນະ ໄປລົມກັບຕົ້ນມະມ່ວງ ໄປເຝົ້າຮາກມະມ່ວງເລ່ນຢູ່ນະ ຫຼາຍຄົນນະ. ຈຶ່ງເຮັດໃຫ້ປະເທດນັ້ນບໍ່ພັດທະນາລະ. ແລະ ປະເທດລາວຈະເນັ້ນຊົມເຊີຍນະ ຈະເນັ້ນຊົມເຊີຍ ບໍ່ໄດ້ເນັ້ນລົງມືເຮັດ. ຖ້າເກີດວ່າເນັ້ນລົງມືເຮັດ ປະເທດລາວປານນີ້ຈະເລີນແຊງໜ້າທຸກປະເທດໃນແຖວທະວີບເອເຊຍແລ້ວນະ. ແຕ່ວ່າຜະເອີນວ່າຫຼາຍຄົນຢູ່ໃນກຸ່ມກ້ອນກຸ່ມກອງດຽວກັນນະ. ກອງຫຍັງນະ? ກອງຊົມເຊີຍນະ. ຈະດີບໍ່ດີກໍເນັ້ນຊົມເຊີຍນະ. ຈະເຮັດຫຍັງຜິດກໍຊົມເຊີຍໄວ້ກ່ອນນະ ຊົມເຊີຍອອກໜ້າ. ແລະ ອີກຢ່າງໜຶ່ງຫັ້ນ ຊົມເຊີຍກັນຍັງບໍ່ພໍບໍ່ວ່ານະ ມີກັນພາກັນໂກງນະ ໂກງແທບທຸກຕຳແໜ່ງງານ. ສະນັ້ນລະປະເທດລາວຈຶ່ງບໍ່ໄດ້ຈະເລີນ. ສະນັ້ນລະຢ່າສູ່ໄປອ້າງນະ ວ່າປະເທດລາວບໍ່ຈະເລີນ ເພາະວ່າບໍ່ມີທ່າເຮືອ. ແຕ່ນີ້ຕໍ່ໄປພວກເຈົ້າຈະເບິ່ງໄປນະ ວ່າຫຼັງຈາກທີ່ປະກາດມີທ່າເຮືອແລ້ວນະ ຈະຈະເລີນຂຶ້ນຫຼືບໍ່ນະ. ຄິດວ່າຖ້າເກີດວ່າມີທ່າເຮືອແລ້ວ ມັນຈະເຮັດໃຫ້ປະເທດມັນຈະເລີນຫັ້ນນະ. ຖ້າເກີດວ່າບໍ່ລົງມືເຮັດນະ ຖ້າເກີດວ່າຍັງມີການໂກງກິນຢູ່ແບບນີ້ ເຊື່ອວ່າແນວໃດກະທ່າເຮືອກໍບໍ່ຊ່ວຍນະ. ຖ້າເກີດວ່າຢາກໃຫ້ປະເທດພັດທະນາ ລົງມືເຮັດ ບໍ່ເນັ້ນເວົ້າ ແຕ່ວ່າເນັ້ນລົງມືນະ ຈະເຮັດໃຫ້ປະເທດລາວຫັ້ນພັດທະນາ. ຖ້າເກີດວ່າລົງມືເຮັດແລ້ວນະ ເຊື່ອວ່າມັນຄ່ອຍໆດີຂຶ້ນ ດີຂຶ້ນ ດີຂຶ້ນນະ ທຸກຂະບວນການ ການກ້າວຍ່າງ ການເຕີບໂຕນະ ບໍ່ຈຳເປັນຕ້ອງເນັ້ນອອກໂຄສະນາວ່າຈະຫຼຸດພົ້ນອອກຈາກການດ້ອຍພັດທະນາ ບໍ່ຈຳເປັນຕ້ອງເວົ້າເລື່ອງນັ້ນນະ. ຍົກເລີກການເວົ້າເລື່ອງນີ້ຊະນະ ລົງມືເຮັດໃຫ້ສາຍຕາຊາວໂລກເຂົາເບິ່ງວ່າ ເຂົາມີທ່າເຮືອແລ້ວ ເຂົາມີການນຳສົ່ງສິນຄ້າ ແຕ່ຂ້ອຍກໍບໍ່ຮູ້ລະວ່າສິນຄ້າໃນປະເທດລາວມັນຄືສິນຄ້າຫຍັງນະ. ເພາະສົ່ງອອກໄປຫາເຂົາ ສິນຄ້າຫຍັງທີ່ຄົນລາວຜະລິດນັ້ນ ເພາະວ່າຢູ່ໃນປະເທດລາວມີແຕ່ນາຍທຶນກັບນາຍທຶນນະ. ຂອງລາວຫັ້ນຍັງບໍ່ທັນມີຫຍັງຜະລິດເປັນຂອງຕົວເອງ ສ່ວນຫຼາຍມີແຕ່ນາຍທຶນນະ. ແລະທີ່ສົ່ງໄປຂົນສົ່ງນັ້ນກໍຄືອາດຈະໄດ້ຄ່ານຳສົ່ງຢູ່ນະ. ແຕ່ສ່ວນວ່າປະເທດລາວຈະຈະເລີນຫຼືບໍ່ ເພາະມີທ່າເຮືອນັ້ນ ຕິດຕາມໄປເບິ່ງນຳກັນນະ.